ເນາະ ສະບາຍດີເນາະ. ດຽວນີ້ເຮົາມາທົດສອບການໃຊ້ໂປຣແກຣມຂອງ GPS One ເນາະ ສຳລັບຕິດຕາມລົດ. ຫຼັງຈາກເຮົາໃສ່ລະຫັດແລ້ວ ໃສ່ພາສເວີດແລ້ວ ເຮົາກໍສາມາດລັອກອິນເຂົ້າໄປໄດ້ເລີຍເນາະ. ເຮົາຈະມາທົດສອບກັນ ມື້ວານນີ້ໄດ້ມີການເດີນທາງເນາະ ຈາກນະຄອນຫຼວງໄປສູ່ແຂວງວຽງຈັນເນາະ ແມ່ນໄປບ້ານເກິນ ໄປເບິ່ງສວນເສືອປ່າ ເບິ່ງວ່າການຕິດຕາມໃນເຂດທີ່ຫ່າງໄກສອກຫຼີກ ແລ້ວສັນຍານອິນເຕີເນັດໜ້ອຍ ແລ້ວມັນຈະສາມາດຕິດຕາມໄດ້ຫຼືບໍ່ເນາະ. ຫຼັງຈາກເຂົ້າມາແລ້ວເນາະ ເຮົາມາເບິ່ງການເບິ່ງຍ້ອນຫຼັງເນາະ ເບິ່ງຍ້ອນຫຼັງໃນເມນູທຳອິດເລີຍເນາະ History ເບິ່ງມື້ວານນີ້ເນາະ ເຮົາເລືອກຂອງມື້ວານ ແລ້ວກະສາມາດເລືອກເວລາເນາະ ຊ່ວງເວລາ 13 ໂມງ 00 ເລີ່ມອອກເດີນທາງ. ເຮົາລອງມາເບິ່ງກັນວ່າການຕິດຕາມມັນເປັນຈັ່ງໃດ. ເນາະ ອັນນີ້ເລີ່ມອອກເດີນທາງຈາກນະຄອນຫຼວງ GPS ຈະຈັບສັນຍານທຸກໆ 10 ວິນາທີເນາະ ລົດຈອດຈຸດໃດເນາະ ບອກເຖິງຄວາມໄວ ບອກເຖິງໄລຍະເວລາໃນການຈອດ ຈອດດົນສ່ຳໃດເນາະ ບອກເວລາພ້ອມ. ທີ່ສຳຄັນບອກເຖິງແບັດເຕີຣີວ່າແບັດເຕີຣີໃນຂະນະນັ້ນເຫຼືອໜ້ອຍເຫຼືອຫຼາຍປານໃດ. ສາກແບັດເຕີຣີຄັ້ງໜຶ່ງສາມາດຢູ່ໄດ້ເຖິງ 10 ມື້ເນາະ. ອັນນີ້ກໍຕະຫຼອດເສັ້ນທາງເລກ 10 ໄປທາງບ້ານເກິນ ສັນຍານ GPS ຈະຈັບໄປຕະຫຼອດເວລາເນາະ ທຸກໆ 1 ນາທີ. ສັນຍານບາງຊ່ວງອາດຈະຂາດຫາຍໄປເນາະ ດີເລໄປ 2-3 ນາທີ ອາດຈະເກີດຈາກສັນຍານອິນເຕີເນັດ ຂຶ້ນກັບເຄືອຂ່າຍອິນເຕີເນັດຂອງແຕ່ລະຈຸດ ຂອງແຕ່ລະຄ້າຍເນາະ ວ່າມີສັນຍານດີຂະໜາດໃດ. ຂະນະນີ້ເຮົາໄປຮອດເຂດບ້ານເກິນແລ້ວເນາະ. ຫຼັງຈາກນັ້ນຂ້າພະເຈົ້າກໍເດີນທາງຕໍ່ເນາະ ໄປອີກທາງສ້າງຄູ້. ຫຼັງຈາກນັ້ນກໍກັບຄືນມາ ແລ້ວກໍພາເດີນທາງໄປທີ່ສວນເສືອປ່າເນາະ ຊຶ່ງສວນເສືອປ່ານີ້ກໍຢູ່ຫ່າງໄກພໍສົມຄວນເນາະ ແລ້ວກໍໄກເຂດສັນຍານອິນເຕີເນັດ. ຕອນນີ້ເດີນທາງໄກໄປທາງສວນສັດບ້ານເກິນເນາະ ເພື່ອເຂົ້າໄປເບິ່ງສວນເສືອປ່າ. ຕອນນັ້ນກໍເດີນທາງກັບເນາະ. ອັນນີ້ກໍເປັນຕົວຢ່າງໃນການນຳໃຊ້ໂປຣແກຣມໃນການເບິ່ງຄືນຍ້ອນຫຼັງໄດ້ເນາະ. ເຮົາສາມາດຕິດຕາມລົດໄດ້ວ່າລົດເຮົານີ້ຂັບໄປ ໃຜຂັບໄປຢູ່ໃສເນາະ. ຕອນນີ້ເດີນທາງກັບສູ່ນະຄອນຫຼວງ. ແຕ່ລະຈຸດ ແຕ່ລະຈຸດເຮົາສາມາດເຊັກໄດ້ວ່າ ຄືຈຸດນີ້ເນາະ ເຮົາເຊັກໄດ້ວ່າມີໃຊ້ຄວາມໄວເທົ່າໃດເນາະ ໃນຊ່ວງເດີນທາງ. ອັນນີ້ 49 ກິໂລແມັດຕໍ່ຊົ່ວໂມງ, ຕອນນີ້ 58 ກິໂລແມັດຕໍ່ຊົ່ວໂມງ. ເຮົາສາມາດເຊັກໄດ້ຕະຫຼອດທຸກໆຈຸດເລີຍເນາະ. ອັນນີ້ກໍເປັນປະໂຫຍດຫຼາຍສຳລັບທ່ານທີ່ເອົາໄປໃຊ້ໃນການຕິດຕາມລົດຂອງທ່ານ, ລົດຫ້ອງການ ຫຼືລົດຫຍັງກໍໄດ້ທີ່ເຮົາຕ້ອງການຢາກຕິດຕາມເນາະ.